ວິລິເຍນະ ທຸກຂະມັດເຈຕິ. ບຸກຄົນຈະພົ້ນທຸກໄດ້ເພາະອາໄສຄວາມພາກພຽນ. ອາດຕະມາມີໂອກາດໄດ້ຕິດຕາມພໍ່ແມ່ຄູບາອາຈານທຸດົງ ໄລຍະເວລາ 10 ມື້ທີ່ພໍ່ແມ່ຄູບາອາຈານກຳນົດໄວ້, ມື້ນີ້ເປັນມື້ທີຫ້າ. ຕະຫຼອດໄລຍະເວລາສີ່ມື້ທີ່ຜ່ານມາ ເກີດທຳຫຼາຍຢ່າງ ທີ່ເຮັດໃຫ້ເຫັນພາຍໃນຈິດໃຈຂອງເຮົາວ່າ ໂອ້ ຄົນເຮົາກ່ອນທີ່ຈະພົ້ນທຸກໄດ້ນີ້ ມັນບໍ່ແມ່ນວ່ານັ່ງຄິດເອົາ ນັ່ງພິຈາລະນາເອົາ ຫຼື ຄົ້ນອັນໃດອັນໜຶ່ງມາ ແລ້ວມັນຈະເຮັດໃຫ້ພົ້ນທຸກໄດ້. ຄືອາດຕະມາຂຶ້ນຕົ້ນວ່າ ຄົນຈະພົ້ນທຸກໄດ້ເພາະອາໄສຄວາມພາກພຽນ. ພຽນນີ້ມັນບໍ່ແມ່ນພຽນທຳມະດາ, ພຽນແລ້ວພຽນອີກ, ພຽນແລ້ວພຽນອີກ, ພຽນເລື້ອຍໄປ. ເຮົາທ່ານທັງຫຼາຍຊິເຫັນພໍ່ແມ່ເຖົ້າແກ່ພະຍາຍາມສອນລູກສອນຫຼານວ່າ ພະຍາຍາມເອົາເດີ, ທົນເອົາເດີ, ອົດເອົາເດີ. ເພິ່ນຂຽນເປັນພາສິດໄວ້ອີກວ່າ ອົດສົ້ມຈຶ່ງໄດ້ກິນຫວານ, ອົດທົນທານວຽກງານຈຶ່ງແລ້ວ. ຄຳວ່າອົດໃນທີ່ນີ້ມັນບໍ່ແມ່ນອົດທຳມະດາ, ມັນຕ້ອງອົດແລ້ວອົດອີກ, ສູ້ແລ້ວສູ້ອີກ, ທົນແລ້ວທົນອີກ ແລະ ພະຍາຍາມຍ່າງໄປ ຈຶ່ງຈະເຮັດໃຫ້ເຮົາພົ້ນຈາກຄວາມທຸກໄດ້. ຢາກເຫັນທຸກ, ຢາກຮູ້ທຸກ, ຕ້ອງຍ່າງເຂົ້າໄປຫາທຸກ. ເມື່ອເຮົາຮູ້ຄວາມທຸກ, ເມື່ອເຮົາເຫັນຄວາມທຸກ, ຄວາມສຸກມັນກໍຈະເກີດຂຶ້ນ. ເພາະສະນັ້ນ ຄວາມສຸກກັບຄວາມທຸກມັນຢູ່ຮຽງກັນ, ມັນຢູ່ຄົນລະຂ້າງ. ຫັນມາຂ້າງນີ້ກໍເປັນຄວາມສຸກ, ຫັນໄປອີກຂ້າງກໍເປັນຄວາມທຸກ. ເພາະສະນັ້ນ ທ່ານທັງຫຼາຍທີ່ກຳລັງອາດຈະທໍ້, ອາດຈະເມື່ອຍກັບບັນຫານານາປະການ, ຂໍໃຫ້ທ່ານທັງຫຼາຍຈົ່ງຄຳນຶງເຖິງພາສິດ ພຸດທະພາສິດທີ່ສອນໄວ້ສະເໝີວ່າ ຄົນຈະພົ້ນທຸກໄດ້ເພາະອາໄສຄວາມພາກພຽນ. ເມື່ອເຮົາມີຄວາມພຽນພະຍາຍາມດີໃນເບື້ອງຕົ້ນ, ພຽນພະຍາຍາມດີໃນທ່າມກາງ ແລະ ພຽນພະຍາຍາມເຖິງທີ່ສຸດ, ເຮົາກໍຈະພົ້ນທຸກເຂົ້າສູ່ເສັ້ນທາງອັນເປັນບໍລົມມະສຸກໄດ້ ຕາມເສັ້ນທາງມັກຄະປະຕິປະທາ ຄືອະລິຍະມັກມີອົງແປດ ອັນພະບໍລົມສາດສະດາສຳມາສຳພຸດທະເຈົ້າໄດ້ຕັດສະແດງໄວ້ດີແລ້ວ.